ສະບາຍດີເຫຼົ່ານັກປັ່ນທຸກຄົນເນາະ, ມື້ນີ້ກໍມາພົບກັນອີກແລ້ວ ຫຼັງຈາກທີ່ຫ່າງຫາຍໄປດົນ. ມື້ນີ້ເຮົາມາເຮັດກິດຈະກຳປັ່ນ Coffee Race ເນາະ, ຈັດໂດຍທີມ Go Bright. ເມື່ອຕະກີ້ປ່ອຍທີມຜູ້ຍິງອອກໄປກ່ອນເນາະ, ເຮົາມາເລີ່ມສະຕາດຢູ່ທີ່ເນີນອີຊູຊູ. ຈັກໜ່ອຍເຮົາຈະມີການປ່ອຍໂຕເສືອໝອບເນາະ. ຕອນນີ້ເລີ່ມແລ້ວ, ຄົນທີ່ອອກໄປກ່ອນຈະເປັນໄອບີ້ເນາະ, ເລີ່ມໂຍກໄປແລ້ວ. ແລະ ຄົນທີ່ຢູ່ທາງໜ້າເຮົາຕອນນີ້ກໍຈະເປັນລຸງອາແລັງເນາະ, ເລີ່ມສະຕາດອອກໄປ. ມີຄົນຍິງດັນຄວາມໄວຂຶ້ນໄປແລ້ວເນາະ, ຕອນນີ້ໄອບີ້ຕັ້ງຄວາມໄວໄວ້ແລ້ວ. ລຸງອາແລັງກໍເລີ່ມໄລ່ແລ້ວ. ທາງຫຼັງເຮົາກໍຍັງມີຢູ່ເນາະ, ກຳລັງໄລ່ກັນຕາມມາ. ຕອນນີ້ຄົນທີ່ໄປກ່ອນກໍຈະເປັນໄອບີ້ ແລະກະລຸງອາແລັງ. ເຮົາກໍຍັງເປັນຄົນທີສາມຢູ່ເນາະ, ຕອນນີ້ຄວາມໄວຕັ້ງມາຢູ່ທີ່ 40 ປາຍເນາະ. ມາລິໂອມາແລ້ວເນາະ ຈາກທີມສະຫວັນນະເຂດທີມເນາະ ກັບໄອ້ນ້ອຍ ໄບຣເບຍ. ຄົນທີ່ຕາມມາກໍຈະເປັນໄອ້ຍາວເນາະ. ຕອນນີ້ທີມທີ່ລົງປັ່ນໃນມື້ນີ້ມີປະມານເຈັດຄົນເນາະ ທີ່ລົງທະບຽນຮ່ວມກິດຈະກຳ Coffee Race ກັບເຮົາ. ຄວາມໄວຕອນນີ້ປາເຂົ້າໄປເລກ 5 ແລ້ວເນາະ, 52. ຄົນທີ່ຢູ່ທາງໜ້າກໍພະຍາຍາມໜີຢູ່ 52 53 ເນາະ. ຕອນນີ້ມັນມີແກັບເນາະ, ຕາກ້ອງກະເຫັນຄືຊິຂາດ ກະເລີຍດັນຄວາມໄວຂຶ້ນໄປເພື່ອປິດແກັບໃຫ້. ຕອນນີ້ມີໄບເບຍສອງ ແລ້ວກະສະຫວັນນະເຂດໜຶ່ງ. ໂກໄບເນາະ ໄລ່ມາປິດແກັບໃຫ້ ກະຄືຕາກ້ອງນັ້ນເອງເນາະ ໂກໄບ. ມື້ນີ້ເຮົາຮັບບົດບາດເປັນຕາກ້ອງເນາະ ແລ້ວກະເປັນຜູ້ຈັດນຳຂອງທີມໂກໄບ ກະເລີຍຖ່າຍໄປນຳ ແລ້ວກະແຂ່ງໄປນຳ. ຄວາມໄວຕອນນີ້ຢືນພື້ນຢູ່ທີ່ 40 ກວ່າໆເນາະ. ຄົນທີ່ລາກຕອນນີ້ກໍຈະເປັນໄອບີ້ ຕາມດ້ວຍໄອ້ນ້ອຍ ແລະກະມາລິໂອເນາະ. ມາລິໂອນີ້ກໍເພິ່ງຈະກັບມາຈາກກິລາແຫ່ງຊາດ. ສ່ວນໄອບີ້ນັ້ນທີ່ເຫັນແບກຫຼັງຕຸງໆນັ້ນຈະເປັນແບກຕຸງນ້ຳເນາະ. ມື້ນີ້ເພິ່ນວ່າຕໍ່ໃຫ້ນ້ຳໜັກຢາກໜ້ອຍ ແລະກະເລີຍເຕີມໃຫ້ແດ່ໜ້ອຍໜຶ່ງ ເພີ່ມຄວາມໜັກເຂົ້າໄປເນາະ ແບກຕຸງນ້ຳ. ຄວາມໄວຕອນນີ້ຢູ່ທີ່ 44 ເນາະ. ຄົນທີ່ລາກກໍຈະເປັນໄອ້ນ້ອຍເນາະ. ມື້ນີ້ເພິ່ນລົງໃຫ້ທີມໄບເບຍ. ລໍ້ສອງກໍຈະເປັນມາລິໂອເນາະ ຈາກສະຫວັນນະເຂດທີມ. ລໍ້ທີສາມກໍຈະເປັນໄບເບຍເນາະ ໄອບີ້. ລໍ້ສີ່ກໍຈະເປັນເຮົາເນາະ ໂກໄບ. ມື້ນີ້ຫຼາຍທີມເນາະ ເຂົ້າມາຮ່ວມກິດຈະກຳນຳເຮົາ. ຄົນຢູ່ທາງຫຼັງກໍຈະມີໄອ້ຍາວເນາະ ແລະກະລຸງອາແລັງ ແລະກະຍັງມີເສິນເນາະ ຕິດຕາມມາປະມານຫ້າ ຫົກ ເຈັດຄັນ. ເສືອໝອບມື້ນີ້ລົງບໍ່ຫຼາຍເນາະ. ຄົນທີ່ຫຼິ້ນຢູ່ທາງໜ້າກໍຈະມີສະຫວັນນະເຂດທີມ ແລະກະໂກໄບເນາະ. ຄົນທີ່ຂຶ້ນໄປລາກກໍຈະເປັນມາລິໂອ. ຄວາມໄວຕອນນີ້ຕັ້ງຢືນພື້ນຢູ່ທີ່ເລກ 4 ໄວ້ກ່ອນເນາະ. ລໍ້ສອງກໍຍັງເປັນໄອບີ້ຢູ່. ລໍ້ສາມມາກະໄອ້ນ້ອຍເນາະ. ຊ່ວງນີ້ກະອາກາດຍັງໜາວ. ຊ່ວງກັບນີ້ຖືວ່າບໍ່ເຫັນເຫື່ອເລີຍເນາະ, ອາກາດເຢັນແຮງ. ເໝືອນມີການຕີສອກຂຶ້ນໄປເນາະ. ໄອບີ້ກໍຈະຂຶ້ນລາກຕໍ່ຈາກທີມໄບເບຍເນາະຕອນນີ້. ຄວາມໄວຍັງຢືນພື້ນຢູ່ທີ່ 40 ກວ່າໆເນາະ, 39 40 ປະມານນີ້ນະ. ເລກ 3 ຢາກເຫັນກະໜ້ອຍເນາະ ຕອນອອກໂຕ. ເຮົາກະພະຍາຍາມເກັບພາບເນາະ ຢູ່ທາງຫຼັງໄວ້ກ່ອນ. ເຮົາຢາກຂຶ້ນໄປຫຼິ້ນເນາະ ແຕ່ຢ້ານບໍ່ໄດ້ພາບຄົນອື່ນ. ພະຍາຍາມເກັບພາບໃຫ້ບັນຍາກາດໃນການຈັດກິດຈະກຳຂອງເຮົາເນາະ. ນີ້ເປັນງານແລກຂອງພວກເຮົາ ຈັດເພື່ອກະຕຸ້ນການຖີບລົດຢູ່ທີ່ແຂວງສະຫວັນນະເຂດເຮົາເນາະ. ຕອນນີ້ໄອບີ້ລົງມາແລ້ວເນາະ, ຄົນທີ່ຂຶ້ນໄປຕໍ່ກໍຈະເປັນໄອ້ນ້ອຍ. ມື້ນີ້ມາໃນນາມຂອງທີມໄບເບຍ ສະຫວັນນະເຂດເນາະ. ມາລິໂອກໍຍັງເກາະລໍ້ໄປຢູ່. ທີມປະສົມແຂວງຄັ້ງລ່າສຸດເນາະ. ຕອນນີ້ຄວາມໄວໄປທີ່ 44 ແລ້ວ. ຄົນທີ່ລາກຢູ່ກໍຈະເປັນໄອ້ນ້ອຍໄບເບຍເນາະ. ຢືນພື້ນຢູ່ທີ່ 14 ໄວ້ກ່ອນ. ເລກ 4 ນີ້ ຢາກຈະເຫັນວ່າສຸດທາງເລີຍເນາະ. ຕອນນີ້ກໍບ່ຽງອອກມາໃຫ້ມາລິໂອຂຶ້ນລາກຕໍ່ ຍັງບໍ່ມີການກະແທກກະທັງກັນເນາະ. ຕອນນີ້ປັ່ນກັນແບບຄວາມໄວມິດຕະພາບ 40 ກວ່າໆ ມາລິໂອກໍລາກຂຶ້ນໄປເນາະ. ຕອນນີ້ເຮົາມາຢູ່ເລາະສອງ ເຮົາກໍເປັນຜູ້ຈັດ ກໍຈະມີການຫຼິ້ນເກມນຳໜ້ອຍໜຶ່ງ ແລະກໍຈະມີການລາກໃຫ້ເນາະ ຈະບໍ່ໄດ້ມາແຄ່ຖ່າຍຮູບຢ່າງດຽວ. ຕອນນີ້ເຮົາກໍຂຶ້ນມາລາກຊ່ອຍເນາະ. ຄວາມໄວຕອນນີ້ 45 46 ເຂົ້າໄປແລ້ວ. ຊ່ວງນີ້ຖືວ່າເປັນລົງເນີນນ້ອຍໆເນາະ ຈາກຢູ່ທີ່ ຊິວ່າຈັ່ງໃດ ໃກ້ຈະຮອດສວນນ້ຳນະ. ຕອນນີ້ເປັນທາງລົງເນີນນິດໜຶ່ງ ຈາກນັ້ນກໍຈະເປັນການຖອກຄ້ອຍຍາວໆເນາະ ເປັນເນີນສວນນ້ຳ. ຄວາມໄວກໍຢູ່ທີ່ 45 ເນາະ. ຊ່ວງນີ້ກໍເປັນທາງລຽບໆແລ້ວ ໃກ້ຈະຮອດສວນນ້ຳເນາະ. ຫຼັງຈາກວິດຕອນນີ້ກໍຈະເປັນຖອກຄ້ອຍຍາວໆລົງໄປປະມານ 1 ກິໂລ. ຕອນນີ້ເຮົາກໍຍັງລາກກຸ່ມຢູ່ ເໝືອນເຫັນເງົາ. ນີ້ຈະເປັນອ້າຍຍາວເນາະ ທີມງານນັກກ້າມ ຕາມມາດ້ວຍອ້າຍບີ້ເນາະ ຍັງແບກຕຸກນ້ຳຢູ່ ຕາມດ້ວຍອ້າຍນ້ອຍໃບເບຍອີກ ຕາມດ້ວຍທີມສະຫວັນນະເຂດເນາະ ມາລິໂອນັ້ນເອງ. ທາງຫຼັງເຮົາກໍຍັງມີອີກເນາະ ມີລຸງອາແລັງກັບເສິນເນາະ ຕິດຕາມມາຢູ່. ເບິ່ງແລ້ວກໍມີປະມານເຈັດຄັນ ສຳລັບເສືອໝອບມື້ນີ້. ຊ່ວງນີ້ກໍຈະເປັນຊ່ວງຖອກຄ້ອຍເນາະ ຄົນທີ່ຖອກຄ້ອຍກໍຈະເປັນອ້າຍຍາວເນາະ. ຄວາມໄວ 40 ກວ່າໆຕອນນີ້. ເນີນນີ້ກໍຖືວ່າສາມາດເລັ່ງຄວາມໄວໄດ້ເນາະ ເພາະວ່າເປັນການຖອກຄ້ອຍຍາວໆເລີຍ. ເຫັນຕີນເນີນຢູ່ລຸ່ມພຸ້ນເນາະ. ຕອນນີ້ຄວາມໄວປາເຂົ້າໄປໃກ້ຈະຮອດເລກ 5 ແລ້ວ 49 ປາຍໆເນາະ 49 48. ຕອນນີ້ມີການຟຣີຂາກັນໜ້ອຍໜຶ່ງ ເໝືອນຈະເບິ່ງເຊີງກັນຢູ່ວ່າຂຶ້ນຄ້ອຍນີ້ໃຜຈະຍິງ. ບໍ່ມີໃຜກ້າດັນລົງແຮງໆເນາະ. ຄວາມໄວກໍລົດລົງມາຢູ່ທີ່ 45 46. ຕອນນີ້ເລີ່ມຂຶ້ນເນີນແລ້ວເນາະ. ຄົນທີ່ຂຶ້ນໄປລາກຕໍ່ກໍຈະເປັນອ້າຍບີ້ ຈາກທີມໃບເບຍ. ອ້າຍນ້ອຍກໍຍັງເກາະລໍ້ສອງໄວ້ຢູ່ ສ່ວນມາລິໂອກໍບໍ່ຍອມປ່ອຍເນາະ. ແນມແລ້ວ ເບິ່ງວ່າເນີນນີ້ຊິມີໃຜເຮັດຫຍັງກັນບໍ່ເນາະ. ມີການຍິງກະແທກກະທັງກັນຫຼືບໍ່? ຈັງຫວະນີ້ຖືວ່າໃຜມີແຮງສາມາດຫຼິ້ນໄດ້ເນາະ ເພາະວ່າເນີນນີ້ກໍຖືວ່າຍາວພໍສົມຄວນ. ກະແທກອອກໄປ ມີແຮງແລ້ວໜີດ່ຽວໄດ້ເລີຍ. ແຕ່ຕອນນີ້ເໝືອນກຸ່ມຈະນິ່ງໆເນາະ ພະຍາຍາມຂຶ້ນເນີນກັນແບບສະບາຍໆ. ຄວາມໄວຢູ່ປະມານ 20 ກວ່າ 30 ເນາະ. ຕອນນີ້ອ້າຍຍາວກໍໄຫຼລົງມາແລ້ວ. ທາງຊ່າງພາບກໍພະຍາຍາມເກັບພາບໃຫ້ໄດ້ເນາະ ເບິ່ງວ່າຈັງຫວະນີ້ຊິເປັນຈັ່ງໃດ. ລາກຂຶ້ນເນີນໂຕນີ້ກໍຍັງເປັນອ້າຍບີ້ຄືເກົ່າເນາະ ຄວາມໄວປະມານ 20 ປາຍນິດໆ 28 ເນາະ. ຕິດຕາມມາກໍຈະເປັນອ້າຍນ້ອຍໃບເບຍເນາະ. ຕອນນີ້ໃບເບຍນຳໜ້າສອງລຳເລີຍ. ມາລິໂອກໍເກາະແບບບໍ່ຫ່າງເນາະ. ຕອນນີ້ອ້າຍຍາວກໍລົງມາແລ້ວ ເພິ່ນຈະລົງມາພັກແລ້ວເນາະ. ຖືວ່າອ້າຍບີ້ເນາະ ເນີນນີ້ຮັບໄປເຕັມໆຍາວໆເລີຍ. ໃກ້ຈະຫວິດເນີນແລ້ວ ຄວາມໄວກໍເລີ່ມກັບມາແລ້ວເນາະ. ຈັງຫວະນີ້ກໍເລີ່ມຈະຖອກຄ້ອຍແລ້ວ ຫວິດເນີນໄປ. ກໍຍັງແມ່ນອ້າຍບີ້ເນາະ ເປັນຄົນລາກຢູ່ ຕາມມາດ້ວຍອ້າຍນ້ອຍເນາະ ສອງຄົນຈາກໃບເບຍ. ສ່ວນມາລິໂອຈາກສະຫວັນນະເຂດກໍຍັງເກາະລໍ້ຂອງອ້າຍນ້ອຍໄວ້ຢູ່. ເອົາອອກມາສວຍເນາະ ລົດບັນທຸກກະຄ່ອນຂ້າງຢາກຈະຫຼາຍເນາະ ຕ້ອງລະມັດລະວັງເນາະ. ເຮົາສ້າງກິດຈະກຳຂຶ້ນມາກໍເພື່ອກະຕຸ້ນນັກຖີບໃນແຂວງສະຫວັນເຮົາເນາະ ໃຫ້ມາຮ່ວມງານ ແລະກະ ມີຄວາມຄຶກຄື້ນໃນວົງການລົດຖີບຂອງສະຫວັນ. ຕອນນີ້ຄວາມໄວກະເລີ່ມເພີ່ມຂຶ້ນມາແລ້ວເນາະ, ຄົນທີ່ລາກກະຈັ່ງເປັນໄອ້ບີ້. ຕອນນີ້ຄວາມໄວ 50 ໄປໄດ້ອີກແລ້ວ. ເບິ່ງວ່າເພິ່ນຊິລາກໄປຮອດໃສເນາະ, ເພິ່ນຮັບເໝົາໄປເລີຍ ທັງເນີນທັງຄ້ອຍເນາະມື້ນີ້. ຄົນທີ່ເກາະຢູ່ກໍຍັງເປັນໄອ້ນ້ອຍເນາະ, 54 ແລ້ວຕອນນີ້. ຖືວ່າເພິ່ນມີກຳລັງຖອກຄ້ອຍພໍສົມຄວນເນາະ, ສົງໄສໄດ້ແຮງມາຈາກການແບກຕຸກນ້ຳ. ຖືວ່າຖອກຄ້ອຍນີ້ໃຊ້ຄວາມໄວພໍສົມຄວນເລີຍ. 55 ແລ້ວຕອນນີ້. ໂອ້ໂຫ 56 ຖືວ່າແຮງບໍ່ແຜ່ວເລີຍເນາະ, ຕັ້ງແຕ່ລາກຂຶ້ນເນີນມາ ຕໍ່ດ້ວຍຖອກຄ້ອຍໃຫ້ອີກເນາະ. ຕອນນີ້ໄອ້ນ້ອຍຂຶ້ນໄປລາກຂຶ້ນເນີນຕໍ່. ເຫັນບໍ່ ຕຸກນ້ຳຢູ່ໃນຫຼັງເພິ່ນເນາະ, ຕົວນີ້ເປັນຕົວກະຊາກຄວາມໄວຂອງເພິ່ນ ໃນການລົງຄ້ອຍຄັ້ງນີ້. ຢຽບໄປ 50 ກວ່າໆເນາະ. ຂຶ້ນເນີນເນາະ, ຕອນນີ້ໄອ້ນ້ອຍຈາກໃບເບ້ຍກໍພະຍາຍາມດັນຄວາມໄວຂຶ້ນເນາະ, ຂຶ້ນເນີນຄວາມໄວຢູ່ທີ່ 40 ກວ່າໆ. ລໍ້ສອງກໍຈະເປັນມາຣິໂອ ຈາກທີມສະຫວັນນະເຂດເນາະ ປະສົມແຂ່ງ. ເສື້ອສີຂາວນີ້ກໍເສື້ອທີ່ໃຊ້ໃນການແຂ່ງຂັນກິລາແຫ່ງຊາດເລີຍເນາະ. ຄັ້ງທີ່ຜ່ານມາຖືວ່າເປັນລຸ້ນສືບທອດຂອງແຂວງສະຫວັນນະເຂດເນາະ. ຕອນນີ້ໄອ້ນ້ອຍບ່ຽງໂຕອອກໄປແລ້ວ, ມາຣິໂອຂຶ້ນໄປລາກຕໍ່. ຄວາມໄວຍັງຢືນພື້ນຢູ່ທີ່ເລກ 4 ເນາະ, ຈະເຫັນເລກ 3 ກໍຕອນຂຶ້ນເນີນນິດໆເນາະ. ຕອນນີ້ 40 ປາຍ 41 42 ຢືນພື້ນປະມານນີ້. ຊ່ວງນີ້ກໍເຖິງໜ້າວັດປ່າເນາະ, ໃກ້ ຖືວ່າເຄິ່ງທາງແລ້ວ. ໄລຍະທາງທີ່ເຮົາປ່ອຍມາຈາກເນີນອີຊູຊູ ມາເຖິງປ້າຍໃຫຍ່ຫຼັກ 14 ນັ້ນປະມານ 20 ກວ່າຫຼັກເນາະ. ມື້ນີ້ເຮົາຈັດກິດຈະກຳປັ່ນກັນແບບເບົາແດ່ໜັກແດ່ເນາະ, ເນັ້ນຄວາມປອດໄພເປັນຫຼັກ. ເບິ່ງວ່າມາຣິໂອຊິລາກໄປຮອດໃສເນາະ. ນີ້ກໍຖືວ່າເປັນງານແລກທີ່ເຮົາຈັດເນາະ, ຖືວ່າມ່ວນຫຼາຍໆ, ຫຼາຍພາກສ່ວນກໍເຂົ້າມາຮ່ວມນຳເຮົາ, ຕ້ອງຂໍຂອບໃຈເປັນຢ່າງສູງເນາະ, ລວມທັງຜູ້ອຸປະຖຳຂອງເຮົາຫຼາຍໆຄົນເນາະ, ຢ່າງເຊັ່ນໄອ້ດາເນາະ, ເພິ່ນບໍ່ໄດ້ມາ ແຕ່ເພິ່ນກໍຍັງແຈກປັດໄຈເນາະ ໃຫ້ງານນີ້ມັນເກີດຂຶ້ນ. ເພິ່ນໄປແຂ່ງແລ່ນຢູ່ທີ່ຈຳປາສັກ ແຕ່ກໍຍັງອຸປະຖຳງານຂອງເຮົາເນາະ, ລວມທັງເອື້ອຍລິນເນາະ ກໍຍັງມີການແຈກຊັບເນາະ, ອຸປະຖຳທາງດ້ານຊັບ ໃຫ້ທີມງານຂອງເຮົາໄດ້ຈັດງານນີ້ຂຶ້ນມາ. ຖືວ່າເປັນງານນ້ອຍໆ ແຕ່ກໍເປັນການຈຸດປະກາຍເນາະ ເລີ່ມຕົ້ນທີ່ດີໃຫ້ກັບວົງການລົດຖີບແຂວງສະຫວັນນະເຂດ. ໃນລອບໜ້າມັນກໍຈະມີຫຼາຍໆງານເນາະ ເພື່ອຜູ້ໃຫຍ່ເພິ່ນເຫັນ ກໍຈະໄດ້ມີການຈັດຂຶ້ນມາເລື້ອຍໆ, ທັງເປັນການຊຸກຍູ້ວົງການລົດຖີບຂອງແຂວງສະຫວັນນຳເນາະ. ເຮົາກໍຈະພະຍາຍາມຈັດຕາມກຳລັງທີ່ເຮົາມີເນາະ. ມາຕິດຕາມກັນຕໍ່, ຕອນນີ້ເຮົາກໍລາກມາຄວາມໄວ 40 ກວ່າໆ, ລາກລົງຄ້ອຍຈາກວັດປ່າເນາະ. ຕອນນີ້ຄົນທີ່ຂຶ້ນມາກໍຈະເປັນໄອ້ຍາວ ຕາມດ້ວຍໄອ້ບີ້ເນາະ, ໃບເບ້ຍ ໃບເບ້ຍຄົນກໍຈະເປັນໄອ້ນ້ອຍ ແລະກໍຕາມດ້ວຍທີມສະຫວັນນະເຂດເນາະ ມາຣິໂອ. ເຫຼືອກັນປະມານນີ້ເນາະ, ຢືນພື້ນເລກ 4 ມາຕະຫຼອດເລີຍ, ມີຂຶ້ນເນີນແດ່ ເລກ 3 ເລກ 2 ກໍຍັງເຫັນຢູ່. ແຕ່ຕອນນີ້ລາກລົງເນີນ ຄວາມໄວ 40 ກວ່າໆ, ມີການຜ່ອນຂາໜ້ອຍໜຶ່ງເນາະ. ຄົນທີ່ລາກກໍຍັງເປັນໄອ້ຍາວຢູ່, ເໝືອນມື້ນີ້ຂີ່ກັນນິ່ງໆເນາະ, ສົງໄສຍັງເກັງໆກັນຢູ່ເນາະ, ເປັນງານແລກ ບໍ່ຮູ້ວ່າໃຜຈະເຂົ້າເສັ້ນ. ວິດໂຕນີ້ກໍຈະມີຂຶ້ນເນີນເນາະ, ຈາກເນີນນີ້ກໍຈະຕໍ່ໄປຫາບ້ານ ນາເກືອ ຫຼືວ່ານາເຕີຍນັ້ນເອງ. ຊ່ວງນີ້ຖືວ່າຂຶ້ນເນີນຢູ່. ຄົນທີ່ຮັບຂຶ້ນເນີນອີກກໍຈະເປັນໄອ້ບີເນາະ ລາກຂຶ້ນເນີນຕາມເຄີຍ. ຄວາມໄວຢູ່ທີ່ 36 37 ເນາະ 35 ຢູ່ປະມານນີ້. ໄອ້ຍາວກໍເລີ່ມລົງມາພັກແລ້ວ. ມື້ນີ້ຮູ້ສຶກວ່າໄອ້ບີເນາະ ຮັບງານລາກຂຶ້ນເນີນ ຖືວ່າງານໜັກພໍສົມຄວນເນາະ ພ້ອມທັງແບກຕຸກນ້ຳໄປນຳອີກ ເພີ່ມນ້ຳໜັກໃຫ້ກັບຕົວເອງເນາະ. ລອບນີ້ເພິ່ນວ່າຕໍ່ໃຫ້. ຄວາມໄວຂຶ້ນເນີນຕອນນີ້ກໍຢູ່ທີ່ປະມານ 30 31 ເນາະ. ໄອ້ບີເປັນຄົນລາກຂຶ້ນ. ລໍ້ສອງກໍຍັງເປັນໄອ້ນ້ອຍ ໃບເບຍເນາະ ທາງໜ້າສອງຄົນ ຕາມມາດ້ວຍສະຫວັນນະເຂດທີມ ແລະກໍໄອ້ຍາວເນາະ ທີມງານນັກປັ່ນສາຍກ້າມ. ຖືວ່າແຂງແຮງຫຼາຍເນາະມື້ນີ້ ຍັງເກາະມາໄດ້ ໃກ້ຈະຮອດເສັ້ນໄຊເລີຍ. ຕອນນີ້ກໍຍັງຂຶ້ນເນີນຢູ່. ວິດເນີນນີ້ກໍຈະຕໍ່ລົງຄ້ອຍໄປຫາບ້ານນາເຕີຍ. ຄ້ອຍຕົວນັ້ນກໍຈະປະມານ 1 ກິໂລເນາະ ເກືອບໆ 1 ກິໂລ. ເສັ້ນທາງກໍຈະເປັນເໝືອນລູກລະນາດເນາະ ຂຶ້ນລົງຂຶ້ນລົງຢູ່. ຕອນນີ້ກໍຍັງຂຶ້ນເນີນຢູ່. ມື້ນີ້ບໍ່ມີໃຜຍິງກະແທກກັນເລີຍເນາະ ເໝືອນໄອ້ບີຕີສອກແລ້ວ. ຄົນທີ່ຂຶ້ນລາກໄປຕໍ່ລົງຄ້ອຍຕອນນີ້ກໍຈະເປັນໄອ້ນ້ອຍເນາະ ໄອ້ບີຮັບໄປເລີຍເນາະ ເນີນໂຕນີ້. ລໍ້ສອງຍັງເປັນມາລິໂອຢູ່ ຕາມດ້ວຍໄອ້ຍາວ. ຕາກ້ອງຕອນນີ້ຍັງບໍ່ຂຶ້ນໄປລາກເນາະ ພະຍາຍາມເກັບພາບຢ່າງດຽວເລີຍ. ຄວາມໄວເລີ່ມເພີ່ມກັບຂຶ້ນມາແລ້ວເນາະ 38 39 ເໝືອນຈະຢືນພື້ນຢູ່ເລກ 4 ຄືເກົ່າ 40 ເນາະ. ຄົນທາງຫຼັງກໍຍັງມີຢູ່ເນາະ ຕິດກັນມາປະມານເຈັດຄົນ. ທາງຫຼັງກໍຈະເປັນລຸງອາແລງ ແລະກະເຊິນເນາະ. ທາງໜ້າກໍຈະມີໄອ້ນ້ອຍ ມາລິໂອ ແລະກະໄອ້ຍາວ. ຊ່ວງນີ້ຖືວ່າເປັນຊ່ວງຖອກຄ້ອຍເນາະ ຄວາມໄວເພີ່ມຂຶ້ນມາແລ້ວ 44 45. ຕອນນີ້ຮອດບ້ານນາເຕີຍເນາະ ອີຊູຊູເນາະ ເຊີວິດ ບ້ານນາເຕີຍ. ໄອ້ນ້ອຍລົງມາແລ້ວ ມາລິໂອຂຶ້ນໄປຕໍ່. ຊ່ວງນີ້ກໍຈະເປັນເນີນເນີບໆ ໃກ້ຈະຮອດເສັ້ນແລ້ວ ຢູ່ລາວໆປະມານ 2-3 ກິໂລເນາະ ໃກ້ຈະຮອດເສັ້ນ. ຕອນນີ້ໃຜກໍເລີ່ມເບິ່ງເຊີງກັນແລ້ວ ເລີ່ມເກັບແຮງເນາະ ບໍ່ມີໃຜຢາກຈະຂຶ້ນໄປລາກແລ້ວ. ຄົນທີ່ລາກຢູ່ຕອນນີ້ກໍຈະເປັນມາລິໂອເນາະ ຈາກສະຫວັນນະເຂດທີມ ແລະກະໄອ້ຍາວທີມງານນັກກ້າມ ຕາມມາດ້ວຍໄອ້ນ້ອຍເນາະ ໃບເບຍ. ຢູ່ທາງຫຼັງເຮົາກໍຍັງມີໄອ້ບີ ລຸງອາແລງ ແລະກະອາເຊິນ ເຊິນເນາະ ບໍ່ແມ່ນອາເຊິນ. ຄວາມໄວຕອນນີ້ 33 ເນາະ ເໝືອນຈະບໍ່ມີໃຜຢາກລາກແລ້ວເນາະ ໃກ້ຈະຮອດເສັ້ນແລ້ວ ປະມານ 2 ກິໂລກວ່າໆເນາະ ກໍຈະຈົບແລ້ວ. ປ່ຽນກັນມາເລີ່ມພາກັນເບົາຂາແລ້ວເນາະ ຕອນນີ້ຖືວ່າເປັນຂຶ້ນເນີນເນີບໆໜ້ອຍໜຶ່ງ. ຄວາມໄວ 30 ກວ່າໆ ເໝືອນຈະເກັບແຮງວັດໜ້າເສັ້ນກັນແລ້ວຕອນນີ້. ເບິ່ງວ່າມີໃຜຊິກະແທກອອກໄປບໍ່. ຄວາມໄວຢູ່ທີ່ 30 ກວ່າໆເນາະ. ຄົນທີ່ລາກຢູ່ກໍຈະເປັນໄອ້ຍາວ. ເໝືອນຈັບໆຈ້ອງໆ ເລີ່ມເກັບແຮງຂາແລ້ວ. ຈັງຫວະນີ້ເນາະ ເຮົາເຫັນຄວາມໄວມັນຊ້າເກີນໄປເນາະ ເຮົາກໍດັນຄວາມໄວຂຶ້ນມາ ເພື່ອທີ່ຈະໃຫ້ກຸ່ມໄດ້ສະປິນກັນຢູ່ໜ້າເສັ້ນເນາະ. ຄວາມໄວຕອນນີ້ຢູ່ທີ່ 44 45. ຊ່ວງນີ້ເປັນເສັ້ນທາງລຽບໆເລີຍ. ຈາກນີ້ໄປຫາປະຕູຊຸມເຂົ້າເສັ້ນເຮົາກໍຢູ່ລາວໆກິໂລກວ່າໆ. ຕອນນີ້ເຮົາກໍດັນຄວາມໄວຂຶ້ນມາລາກກຸ່ມເນາະ 45 46 ເນາະ. ຖືວ່າໃສ່ສຸດແຮງເລີຍ. ມື້ນີ້ເຮົາໜ້າຈະບໍ່ໄດ້ເຂົ້າເສັ້ນເນາະ. ພະ ະຍາຍາມລາກກຸ່ມຂຶ້ນມາເນາະ ດັນຄວາມໄວຂຶ້ນໃຫ້ສູງທີ່ສຸດ. ຕອນນີ້ 47 46 ເນາະ 46 47 ເບິ່ງວ່າກຸ່ມຈະເຮັດຈັ່ງໃດເນາະ. ເຮົາລາກມາໃຫ້ປານນີ້ ນັ້ນເນາະ ມາຣິໂອຂຶ້ນມາແລ້ວ ຕາມດ້ວຍໄອບີ ແລະກໍລຸງອາແລັງ ແລະກໍເສີນ ເໝືອນໄອ້ຍາວ ແລະກໍໄອ້ນ້ອຍເນາະ ຫຼຸດໄປແລ້ວ. ຕອນນີ້ເຮົາກໍປ່ອຍແລ້ວເນາະ ຄົນທີ່ນຳໜ້າຢູ່ໜ້າຈະແມ່ນມາຣິໂອ ແລະກໍໄອບີເນາະ ຕາມດ້ວຍລຸງອາແລັງ ແລະກໍເສີນເນາະ. ເຫັນປ້າຍແດງໆໃຫຍ່ໆນັ້ນກໍຄືເສັ້ນໄຊຂອງເຮົານັ້ນເອງ. ຈັງຫວະນີ້ເຂົ້າເສັ້ນໄປກໍຈະເປັນມາຣິໂອເນາະ ຕາມດ້ວຍໄອບີ ແລະກໍລຸງອາແລັງເນາະ ທີ່ວ່າເຂົ້າເສັ້ນໄປ. ມື້ນີ້ກໍຖືວ່າມ່ວນໆມັນໆເນາະ ຖືວ່າເປັນງານແລກຂອງເຮົາ. Coffee Race ຈັດຂຶ້ນມາເພື່ອເປັນກິດຈະກຳໃຫ້ນັກປັ່ນໄດ້ມາຮ່ວມປັ່ນນຳກັນເນາະ. ຖືວ່າປັ່ນມ່ວນໆ ສະຫວັນເຊໂນ ນີ້ເນາະ. ຈຸດເຂົ້າເສັ້ນຂອງເຮົາຄືຊຸມໃຫຍ່ຕົວນີ້ ເຮົາກໍເຂົ້າມາເປັນອັນດັບທີ 5 ເນາະ ລາກກຸ່ມຈົນໝົດແຮງເລີຍ. ໂອ້ ນີ້ກໍຄືທ່ານຜູ້ຊົມເນາະ ມາລໍຢູ່ໜ້າເສັ້ນ ເຮົາກໍແຕກໄປເນາະ ລາກກຸ່ມມາຈົນສຸດເລີຍ. ນີ້ເນາະ ໄອ້ນ້ອຍເຂົ້າມາເປັນຄົນທີ 6 ຄົນທີ 7 ກໍໜ້າຈະເປັນໄອ້ຍາວເນາະ. ບໍ່ແກວ່ງໄດ້ເລີຍ ຮະ ບໍ່ແກວ່ງໄດ້ຍົກວ່າ ໄປຫາ ຄືພວກເຊັງບໍ່ນັບ. ຄູ່ທີສອງ ໂອ້ ແຮງເລີຍ. ຈຶ່ງຂາຍັງບໍ່ຢູ່ວະ ເຈັບຂາ. ໂຫດຫຼາຍ ໂຫດຫຼາຍ. ດຽວບໍ່ໄດ້ຖີບລົດ. ມັນຈະອ່ອນ ມັນຈະປັ່ນ ມັນຈະປັ່ນ. ເຂົ້າກ່ອນມັນນິດໜຶ່ງແລ້ວເນາະ ເຈົ້າ. ບໍ່ ເຂົ້າກ່ອນ ເຂົ້າກ່ອນເນາະ. ຄິດກັນເຄິ່ງລ້ອ. ເຂົ້າເສັ້ນ ເຂົ້າເສັ້ນ ໂອ້. ໂອ້ ເຂົ້າເສັ້ນ ຖ້າເຂົ້າເສັ້ນ ຖ້າເຂົ້າເສັ້ນ. ໄປ ໄປ. ໄປ ໄປ ໄປ. ກຸ່ມແມ່ຍິງເນາະຕອນນີ້. ສະປິນນະແມ່ ສະປິນນະແມ່.